ມາເບິ່ງ ຫຼັງຈາກເຮົາມາກຂໍ້ມູນແລ້ວມາແລ້ວ ເຮົາຈະໄປຄົ້ນຫາໄດ້ຢູ່ໃສ? ຄືຂັ້ນຕອນເຂົ້າໄປຫາ ກະໃຫ້ກົດເມນູສອງຄັ້ງພ້ອມກັນໄວໆ. ຫຼັງຈາກນັ້ນໃຫ້ເຂົ້າມາຫາ Waypoint Manager ແລ້ວກົດ Enter ຊຶ່ງຊື່ທີ່ເຮົາຂຽນໄວ້ເມື່ອກີ້ກໍຄື T23. ຫຼັງຈາກນັ້ນສາມາດກົດເຂົ້າໄປ Enter ກໍຈະໄດ້ຄ່າພິກັດຢູ່ນີ້. ເມື່ອກີ້ເປັນລະບົບລາດລ່ອງ ແຕ່ວ່າດຽວນີ້ຂ້ອຍປ່ຽນໃຫ້ເປັນ UTM ກັບມາ ມັນຈະ convert ປ່ຽນຄ່າຈາກລາດລ່ອງມາເປັນ UTM ໃຫ້ໂອໂຕ້. ແລ້ວສົມມຸດວ່າຈຸດນີ້ຂ້ອຍບໍ່ຕ້ອງການ ຂ້ອຍຢາກລົບຖິ້ມ ເຮັດແນວໃດ? ເຮົາສາມາດເລືອກຈຸດ ແລ້ວກໍເຂົ້າໄປ Enter ມາຮອດໜ້ານີ້ ແລ້ວຫຼັງຈາກນັ້ນໃຫ້ກົດເມນູ. ເວລາເຮົາກົດເມນູຢູ່ໜ້າໃດ ມັນກໍຈະເປັນອັນທາງເລືອກການຕັ້ງຄ່າຂອງໜ້ານັ້ນ. ຫຼືວ່າກໍລະນີເຮົາເລືອກຕົວນີ້ ຈະສັງເກດເຫັນບ່ອນນີ້ເຫັນ Delete Delete ແປວ່າລົບ. ຫຼັງຈາກເຮົາເລືອກຢູ່ໃນບ່ອນຫັ້ນແລ້ວ ໃຫ້ກົດ Enter ອີກບາດໜຶ່ງ ມັນຈະຖາມ Confirm ມາຢັ້ງຢືນບາດໜຶ່ງວ່າຕ້ອງການລົບແທ້ບໍ່? ຄັນ Yes ລົບ No ແປວ່າບໍ່ລົບ. ຄັນກົດ No ມັນກັບຄືນມາບ່ອນເກົ່າ ສະແດງວ່າບໍ່ລົບ. ດຽວນີ້ຂ້ອຍຊິລົບ ກໍເລືອກ Yes ເລືອກຂຶ້ນມາ Yes ນີ້ ແລ້ວກົດ Enter. ຫາຍແລ້ວ ຮູບເມື່ອກີ້ນີ້ ຈຸດເມື່ອກີ້ນີ້. ແລ້ວກໍລະນີຂ້ອຍຢາກລົບບາດດຽວໃຫ້ມັນໝົດເລີຍໜ້ານີ້ ເຮັດແນວໃດ? ກໍຄືສົມມຸດຫຼັງຈາກຂ້ອຍເຂົ້າມາ Waypoint Manager ຄັ້ງທຳອິດ ເຂົ້າມາ Enter ຂ້ອຍຢາກລົບໝົດນີ້ ຂ້ອຍກໍຢູ່ໜ້ານີ້ ແລ້ວໃຫ້ກົດເມນູ ແລ້ວໃຫ້ເລືອກຂຶ້ນມາຕົວສຸດທ້າຍນີ້ Delete All ແປວ່າລົບໝົດ. ຫຼັງຈາກນັ້ນກົດໂອເຄ ແລ້ວກົດ Enter ນີ້ ແລ້ວກໍ Yes ສະແດງວ່າຂໍ້ມູນຢູ່ທາງນີ້ຈະຫາຍໝົດເລີຍ ທີ່ເຮົາມາກມາໄວ້. ຊຶ່ງນີ້ຄືຂັ້ນຕອນການຄົ້ນຫາຈຸດທີ່ເຮົາເຊບ ແລະກະວິທີລົບຈຸດທີ່ເຮົາເຊບ. ຈົບເທົ່ານີ້.